ເພື່ອເປັນການກຳນົດຮັບຕ້ອນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ໃຫ້ມີບັນຍາກາດ ແລະ ເປັນຂະບວນການຟົດຟື້ນ, ໃນວັນທີ 5 ກຸມພາທີ່ຜ່ານມານີ້, ພະນັກງານ, ທະຫານ, ຕຳຫຼວດ, ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນທົ່ວເມືອງປາກຊັນ ໄດ້ພ້ອມກັນສ້າງຂະບວນການອອກແຮງງານອະນາໄມ, ເກັບຂີ້ເຫຍື້ອ ເພື່ອຄວາມສະອາດງາມຕາ ແລະ ເປັນລະບຽບຮຽບຮ້ອຍ ຕາມເສັ້ນທາງ 13 ໃຕ້, ເສັ້ນທາງ 4 ເບ ແລະ ຕາມເສັ້ນທາງພາຍໃນເທດສະບານເມືອງ. ການສ້າງຂະບວນການອອກແຮງງານໃນຄັ້ງນີ້ ແມ່ນໄດ້ມີການແບ່ງຈຸແບ່ງຄວາມຮັບຜິດຊອບຂອງຕົນ ໂດຍການນຳພາຂອງຄະນະພັກ, ຄະນະປົກຄອງເມືອງປາກຊັນ, ຫົວໜ້າຫ້ອງການ, ພະນັກງານຮາກຖານປະຈຳເຂດ, ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ, ຊາວໜຸ່ມ, ແມ່ຍິງ ພາຍໃນເທດສະບານເມືອງປາກຊັນ ເຂົ້າຮ່ວມຢ່າງເປັນຂະບວນຄຶກຄື້ນ. ການອະນາໄມເກັບຂີ້ເຫຍື້ອ, ສິ່ງເສດເຫຼືອ, ຕັດຫຍ້າ ແລະ ປະດັບປະດາຮັກສາສິ່ງແວດລ້ອມ, ເສັ້ນທາງຕ່າງໆ ໃຫ້ມີຄວາມສະອາດງາມຕາ ແລະ ມີຄວາມເປັນລະບຽບຮຽບຮ້ອຍຈົບງາມ. ທັງນີ້ກໍເພື່ອເປັນການກະກຽມໃຫ້ແກ່ບັດເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຜົນສຳເລັດຕາມລະດັບຄາດໝາຍ.